Inti Explorer EP ນີ້ ຂ້ອຍຈະພາທ່ານໄປຮ່ວມສຳຫຼວດກັບທີມງານຂອງ WCS ທີ່ພວກເຮົາຈະພາກັນທັງໄປລ່ອງເຮືອ, ໄປຍ່າງປ່າ, ໄປເບິ່ງຄວາມອຸດົມສົມບູນຂອງປ່າສະຫງວນນ້ຳກະດິງ ຢູ່ໃນເຂດປ່າສະຫງວນນ້ຳກະດິງຂອງແຂວງບໍລິຄຳໄຊ. ຈະເປັນແນວໃດນັ້ນ ຕິດຕາມຮັບຊົມໄດ້. ປ່າສະຫງວນນ້ຳກະດິງ, ປ່າດົງທີ່ຍັງດິບ, ປ່າດົງທີ່ຍັງໜາແໜ້ນ, ອຸດົມສົມບູນໄປດ້ວຍຊີວະນານາພັນ, ສັດປ່າ ແລະ ອີກຫຼາຍຢ່າງທີ່ພວກເຮົາຍັງບໍ່ຮູ້. ປ່າສະຫງວນແຫ່ງນີ້ມີສາຍນ້ຳກະດິງທີ່ໄຫຼຜ່າ, ແມ່ນ້ຳສາຍດຽວທີ່ມີສອງຊື່. ແມ່ນ້ຳດັ່ງກ່າວໄຫຼຜ່ານພູພຽງນາກາຍ ເຊິ່ງເອີ້ນວ່ານ້ຳເທີນ, ໄຫຼຜ່ານອຸທະຍານແຫ່ງຊາດນ້ຳເທີນ ເຂົ້າມາເຂດປ່າສະຫງວນນ້ຳກະດິງ, ເຂດເມືອງຄຳເກີດ ແຂວງບໍລິຄຳໄຊ ແລະ ຫຼັງຈາກເຂດນ້ຳມ່ວນຢູ່ໃນປ່າສະຫງວນນ້ຳກະດິງລົງໄປ ເອີ້ນວ່າແມ່ນ້ຳກະດິງ. ເຂດນ້ຳກະດິງແມ່ນເຂດທີ່ມີຄຳຕົກຂ້ອນຄ່ອນຂ້າງຫຼາຍ ທີ່ຂ້ອຍຍັງເຫັນຮ່ອງຮອຍການຂຸດ ການຮ່ອນຄຳຂອງຊາວບ້ານທີ່ເປັນຍານໆ. ໂຄງການ WCS ຮ່ວມກັບພະແນກປ່າໄມ້ເມືອງ ແລະ ພວກເຮົາທີມງານ Green Discovery ໄດ້ຮ່ວມກັນສຳຫຼວດເສັ້ນທາງການລ່ອງເຮືອ, ເສັ້ນທາງຍ່າງປ່າ ເພື່ອເປັນການສົ່ງເສີມ, ພັດທະນາ ແລະ ນຳລາຍຮັບທາງດ້ານການທ່ອງທ່ຽວເຂົ້າໝູ່ບ້ານ. ຊ້ຳບໍ່ໜຳຍັງສາມາດປົກປັກຮັກສາປ່າໄມ້ໃນເຂດນີ້ອີກດ້ວຍ. ຊຶ່ງພວກເຮົາເຫັນວ່າມັນເປັນທ່າແຮງຂອງເຂດດັ່ງກ່າວ ໃນການທີ່ຈະພັດທະນາລາຍການຍ່າງປ່າ, ລ່ອງເຮືອ. ທຳມະຊາດສອງຝັ່ງຍັງຄົງອຸດົມສົມບູນ, ຕົ້ນໄມ້ໃຫຍ່, ປ່າຕຶບ, ມີແກ້ງຢັ່ງຢາຍເປັນຍານໆ. ກະເສຍດາຍທີ່ໄລຍະທີ່ພວກເຮົາລ່ອງນີ້ ແກ້ງຄ່ອນຂ້າງຕື້ນ, ເຊິ່ງເຮັດໃຫ້ພວກເຮົາຕ້ອງໄດ້ລາກເຮືອ, ແບກເຮືອເປັນຈຸດໆ. ພວກເຮົາມາຮອດຈຸດພັກແກ້ງຫຼວງ, ບ່ອນທີ່ໂຄງການອອກແບບໃຫ້ເປັນບ່ອນສິ້ນສຸດຂອງການລ່ອງເຮືອ, ບ່ອນພັກແຮມ, ຕັ້ງແຄ້ມ. ເລືອກຈຸດໄດ້ດີຫຼາຍ, ງາມ, ມີນ້ຳຕົກ, ວິວຈາກທີ່ສູງຂອງແກ້ງຫຼວງ, ແສງແດດອ່ອນໆຂອງຕອນແລງ ສາດໃສ່ນ້ຳ, ສະທ້ອນໃສ່ປ່າ ທີ່ຫຼຽວໄປຍາມໃດກໍສະອອນ. ຂ້ອຍຄິດວ່າບໍ່ມີໃຜດອກທີ່ຈະປະຕິເສດຄວາມງາມຂອງແສງດາວຢູ່ໃນປ່າໄດ້. ແສງຢູ່ໃນປ່າມືດສະທ້ອນໃສ່ກັບເງົາຂອງພູເຂົາ ແລະ ແມ່ນ້ຳ ທີ່ເຮັດໃຫ້ພວກເຮົາເຫັນເປັນເງົາສະຫຼົວໆ. ນີ້ແຫຼະສະເໜ່ຂອງທຳມະຊາດ. ຫຼັງອາຫານເຊົ້າ ພວກເຮົາເລີ່ມການສຳຫຼວດການເດີນທາງ. ການຍ່າງປ່າໃຊ້ເວລາປະມານ 5 ຊົ່ວໂມງ ຈາກແກ້ງຫຼວງມາເຖິງເຂດນ້ຳຕົກຕາດນ້ຳສະໜາມ ເມືອງຄູນຄຳ ແຂວງຄຳມ່ວນ. ປ່າງາມ, ເສັ້ນທາງກໍພໍດີ. ສະຫຼຸບແລ້ວ, ຂ້ອຍຄິດວ່າ ຕາມເສັ້ນທາງທີ່ພວກເຮົາສຳຫຼວດ, ເຮົາສາມາດສ້າງແພັກເກຈທ່ອງທ່ຽວ 2 ມື້ 1 ຄືນ, ລ່ອງເຮືອ, ແຄມປິ້ງ, ຍ່າງປ່າເບິ່ງນ້ຳຕົກຕາດ ໄວ້ເພື່ອເອົາໃຈສາຍຍ່າງປ່າ. ລາຍການນີ້ຈະຊ່ວຍສ້າງລາຍຮັບໂດຍກົງແກ່ປະຊາຊົນບ້ານແກ້ງບິດ ແລະ ຍັງສາມາດຮັກສາປ່າສະຫງວນເຂດນີ້ໃຫ້ຄົງຄວາມງາມຕະຫຼອດໄປ. ແກງກິນແຊບແມ່ນບໍ່? ເນື່ອງຈາກວ່າການເດີນທາງເທື່ອນີ້ກໍບໍ່ແມ່ນໄປຕາມເສັ້ນທາງທ່ອງທ່ຽວເນາະ, ສຳຫຼວດໄປນຳ ກໍຕ້ອງໃຊ້ເວລາ, ຕ້ອງຖາງປ່າຖາງຫຍັງໄປນຳ. ອ້ອຍດິງ. ໂອ້ ອ້ອຍດິງ ມັນອ້ອຍຢູ່ຕາມອັນສັນພູນີ້ເນາະ ອ້ອຍເນາະ. ອ້ອຍດິງເນາະ. ທຳມະຊາດ ທຳມະຊາດຂອງເຮົາ. ໂອເຄ. ຍ່າງມາຮອດແຖວພະລານຫີນແລ້ວ ຮູ້ສຶກໂລ່ງໆ ຫຼັງຈາກບຸປ່າມາດົນເຕີບ. ໂຊກດີແຕ່ວ່າມັນຢູ່ໃນຮົ່ມຕະຫຼອດ. ຈົບໄປແລ້ວເນາະ ກັບການສຳຫຼວດຂອງທີມງານ WCS ຖືວ່າເປັນປ່າສະຫງວນທີ່ອຸດົມສົມບູນ ແລະ ກໍມີທ່າແຮງຫຼາຍ. ສຳລັບ Inti Explorer EP ໜ້າ ຂ້ອຍຈະພາໄປໃສນັ້ນ ຕິດຕາມຊົມໄດ້. ຕ້ອງຂໍຂອບໃຈ ເບຍລາກຣີນ, ໂຕໂຍຕ້າ, ທະນາຄານ LDB ໃນການສະໜັບສະໜູນການສຳຫຼວດ ແລະ ທ່ອງທ່ຽວຂອງ Inti Explorer. ລໍຖ້າເບິ່ງວ່າ Inti Explorer EP ໜ້າ ຈະພາໄປທ່ຽວໄປສຳຫຼວດສະຖານທີ່ໃດນັ້ນ ຕິດຕາມຊົມໄດ້.